ບາຍດີສູ່ຄູ່ສູ່ຄົນເນາະ ສຳລັບຊາວປູກຫຍ້າລ້ຽງສັດທັງຫຼາຍ. ມື້ນີ້ກະຊິມາພາຊົມສວນຫຍ້າໃໝ່ເນາະ ທີ່ວ່າຫາກະປູກໄປໄດ້ປະມານ 9 ມື້ 9 ມື້ມື້ນີ້ເນາະ. ແຕ່ວ່າເຮົາເອົາແນວພັນຢູ່ສວນເຮົາປູກເລີຍນະ ເຮົາບໍ່ໄດ້ສັ່ງຊື້ທ່ອນພັນມາເນາະ ແຕ່ວ່າເປັນທ່ອນພັນທີ່ວ່າທົດລອງ ເປັນທ່ອນພັນທີ່ອ່ອນ. ດຽວເຮົາຊິພາໄປເບິ່ງເລີຍວ່າ ຜ່ານມາ 9 ມື້ເນາະ ມັນຊິອອກສ່ຳໃດ ແລ້ວມັນຊິໄດ້ຜົນບໍ່? ຫຼາຍຄົນວ່າເອົາທ່ອນອ່ອນໄປແລ້ວມັນຊິເນົ່າເປື່ອຍຖິ້ມຊື່ໆ ແຕ່ວ່າຂ້າພະເຈົ້າບໍ່ເຊື່ອເນາະ. ດຽວເຮົາໄປເບິ່ງນຳກັນເລີຍ. ອັນນີ້ເນາະ ສຳລັບທ່ອນພັນທີ່ປູກໄດ້ 9 ມື້ ທ່ອນໜຶ່ງມີຢູ່ສອງຂໍ້ຕາເນາະ ຈະເປັນທ່ອນພັນທີ່ອ່ອນທີ່ສຸດ ອ່ອນແບບ ຕັດເບິ່ງແບບຄືເປັນຢວກນ້ຳຢູ່ນີ້ນະ ເປັນຫຍ້ານະລົກຈັກກະພັດເນາະ. ໂຕນີ້ຕົ້ນໜຶ່ງ ຕົ້ນນີ້ໃຫ້ກໍອອກໄດ້ສ່ຳນີ້ເນາະ. ແລ້ວກະຢູ່ນີ້ ແລ້ວກະຢູ່ນີ້ ເປັນແຖວໜຶ່ງເນາະ ແລ້ວກະຢູ່ນີ້ເນາະ ແລ້ວກະຢູ່ນີ້ ແລ້ວກະຢູ່ນີ້. ສຳລັບນີ້ກະກຳລັງເລີ່ມອອກເນາະ ເລີ່ມຈີອອກລະ ຈີອອກມາໄດ້ສອງໃບລະ ແຕ່ຮູ້ສຶກວ່າອອກມາແລ້ວໃບມັນຈະແຫ້ງເນາະ ຫຼືວ່າມັນອອກມາໃນຊ່ວງທິດແລ້ວນີ້ ມັນຖືກແດດ ໃຫ້ກະຝົນໄດ້ 2-3 ມື້ນີ້ ກະບໍ່ເຂົ້າໃຈເນາະ. ດຽວເບິ່ງ ຖ້າເບິ່ງອີກປະມານທິດໜຶ່ງສອງທິດໜຶ່ງ ວ່າມັນຊິອອກມາໄດ້ຜົນບໍ່ ຫຼືວ່າມັນມີແມງໄມ້ມາກັດຫຼາຍ ຫຼືວ່າມີແມງມາຈັບແລ້ວໃບມັນຕາຍເນາະ. ຄືວ່າຕາມທີ່ຂ້າພະເຈົ້າເລາະມານີ້ເນາະ ອອກໝົດເກືອບທຸກຂຸມທຸກຫຼຸມເລີຍເນາະ ຂ້າພະເຈົ້າປູກໄວ້. ນີ້ຄືເບິ່ງຢູ່ນີ້ນະ ລະຫວ່າງຈຸດນີ້ກັບຈຸດນີ້ ແລ້ວກະຈຸດນີ້ ແລ້ວກະຢູ່ນີ້ ນີ້ເບິ່ງນີ້ກຳລັງແຕກເນາະ ອາດຈະຝັງເລິກເກີນໄປບໍ່ ແຕ່ວ່າຂຸມນີ້ຍັງບໍ່ອອກ ແຕ່ຂຸມນີ້ອອກແລ້ວ ຂຸມນີ້ກໍອອກແລ້ວ. ປະມານ 80-90 ເປີເຊັນນີ້ຖືວ່າພົ້ນດິນໝົດແລ້ວ. ຍອດທີໜຶ່ງເນາະ ທີ່ວ່າຍອດທີ່ວ່າຢູ່ໃກ້ໜ້າດິນທີ່ສຸດ ເພາະວ່າຝັງທ່ອນພັນອຽງປະມານ 45 ອົງສາເນາະ ແລ້ວສ່ວນໜຶ່ງມັນຈະພົ້ນຢູ່ເທິງດິນໜ້ອຍໜຶ່ງ ຫຼືວ່າໂຕທີ່ວ່າຍັງບໍ່ທັນອອກອາດຈະຝັງເລິກເກີນໄປບໍ. ບາງທ່ອນກະຝັງໄປປູກອ້ອຍເລີຍ ເອົານອນລົງແລ້ວກະຖົມເລີຍ ແຕ່ບາງທ່ອນກະປັກລົງ ເພາະວ່າຂ້າພະເຈົ້າປູກນີ້ກະຊິມີປະມານ 10 ຄູນ 15 ແມັດເນາະ ກະຊິຮອດແຖວສົ້ນໄມ້ຕົງນັ້ນ ມາຫາບ່ອນທີ່ປັກໄມ້ ຫາປັກໄມ້ແລ້ວກະມາຮອດນີ້. ອັນນີ້ຄືປູກທົດລອງຊື່ໆເນາະ ຖືວ່າອອກຫຼາຍ ອອກຫຼາຍ ອອກເກືອບໝົດທຸກຕົ້ນລະ. ນີ້ກໍອອກແລ້ວນີ້ ຝັງໃຫ້ມັນພົ້ນດິນປະມານນີ້ ແລ້ວທ່ອນຍອດທີ່ວ່າພົ້ນດິນຈະອອກກ່ອນ. ນີ້ຝັງປະມານນີ້ ຝັງປະມານນີ້ ຝັງປະມານນີ້. ແຕ່ວ່າບໍ່ໄດ້ຂຸດເນາະວ່າຮາກມັນອອກແລ້ວບໍ່. ດຽວຂ້າພະເຈົ້າຊິເອົາ ລອງເອົາໄມ້ມາຂຸດເບິ່ງ ຕົ້ນນີ້ ເບິ່ງໄປນຳກັນເລີຍເນາະ ວ່າຮາກມັນອອກແລ້ວບໍ່ ຫຼືວ່າມັນອອກຍອດກ່ອນ ຮາກມັນ ໂອ້ຍ ໂອ້ ມັນອອກແບບນີ້ ມັນອອກແບບຂຶ້ນມາແບບຊີ້ ອອກຂຶ້ນມາແບບຊີ້. ດຽວເບິ່ງເພິ່ນວ່າຮາກອອກແລ້ວບໍ່. ໂອ້ ມັນອອກແຕ່ຍອດພີ່ນ້ອງ ຮາກຍັງບໍ່ອອກ. ເພາະວ່າຕາມເບິ່ງຢູ່ທີ່ວ່າຄົນໄທເຂົາເຈົ້າປູກເນາະວ່າ ມັນຈະອອກໄວທີ່ສຸດສຳລັບທ່ອນພັນທີ່ອ່ອນ ແຕ່ວ່າບັນຫາມັນກໍຄືຮາກຍັງບໍ່ເກີດ. ຍັງບໍ່ແນ່ໃຈວ່າອີກຈັກມື້ເນາະມັນຈັ່ງຊິອອກຮາກ ເພາະວ່າຄັນກໍລະນີວ່າຫຍ້າຍັງບໍ່ທັນເກີດຮາກ ການຈະເລີນເຕີບໂຕຂອງມັນຈະຊ້າ ເພາະວ່າມັນຍັງບໍ່ສາມາດທີ່ວ່າຈະເອົາຮາກໄປດູດຝຸ່ນຢູ່ໃນດິນມາລ້ຽງຍອດ ຫຼື ລ້ຽງລຳຕົ້ນໄດ້. ຄິດວ່າໜ້າຈະອີກປະມານທິດໜຶ່ງ ຫຼື 2 ທິດ ສຳລັບຫຍ້າໂຕນີ້ເນາະ ຕາມທີ່ສຶກສາມາກະມັນຈະຈະເລີນເຕີບໂຕໄວ ຄືກາງເດືອນທີ 2 ໄປ ເພາະວ່າ ຫຍ້າມັນຈະອອກຮາກໄດ້ເຕັມທີ່ ແລ້ວສາມາດດູດເອົາອາຫານຢູ່ໃນດິນຂຶ້ນໄປລ້ຽງລຳຕົ້ນໄດ້ດີທີ່ສຸດ. ເປັນຫຍັງຈຶ່ງວ່າເຮົາຈຶ່ງປູກເປັນອຽງປະມານ 30 ຫາ 45 ອົງສາເນາະ? ເພາະວ່າເວລາມັນອອກ ມັນຈະອອກເປັນແບບນີ້ ເຮັດໃຫ້ສຸມ ເຮັດໃຫ້ການເຕີບໂຕມັນຈະເປັນສຸມໃຫຍ່ ແລ້ວກໍອອກມາມັນຈະຢູ່ນີ້ສ່ວນໜຶ່ງເນາະ. ອັນນີ້ຄືຂໍ້ທຳອິດເນາະ ຂໍ້ໜຶ່ງ ອັນນີ້ຈະເປັນຂໍ້ໜຶ່ງ ເພາະວ່າທ່ອນໜຶ່ງຈະມີສອງຂໍ້ຕາເນາະ ຄືແບບນີ້ຄືກັນ ແບບນີ້ມັນຈະອອກ ນີ້ຈະເປັນຂໍ້ໜຶ່ງ ນີ້ຈະເປັນຂໍ້ໜຶ່ງ ອັນນີ້ອາດຈະອອກເປັນຂໍ້ດຽວເນາະ. ມັນຈະອອກແບບຊີ້ ອອກຢູ່ນີ້ຂໍ້ໜຶ່ງ ອອກຢູ່ນີ້ຂໍ້ໜຶ່ງ. ອັນນີ້ຄືໂຕທີ່ວ່າອອກໄວ. ຄັນຖ້າເຮົາປູກຕັ້ງເດ ມັນຈະເປັນແບບໃດ? ຄືທີ່ວ່າກໍລະນີເຮົາປູກຕັ້ງສຽບລົງຊື່ເລີຍເນາະ ສຽບລົງຊື່ມັນກະ ຄືຍົກຕົວຢ່າງເນາະ ມັນອອກບໍ່ໄດ້ ມັນກະຊິຂຶ້ນມາແບບໃກ້ໆກັນນີ້ແຫຼະ ສອງຍອດເນາະ. ອີກຕົ້ນໜຶ່ງຄືເຮົາຂວດໃຫ້ເບິ່ງ ຂໍອະນຸຍາດເອົາມືຂວດເບິ່ງເນາະ ມັນກະຊິຂຶ້ນມາຕາມລຳຕົ້ນແບບຊີ້ເລີຍ. ແຕ່ນີ້ເຮົາກະອຽງຢູ່ ແຕ່ວ່າບໍ່ຮູ້ວ່າມັນເປັນຫຍັງເນາະ ເຮົາອຽງຢູ່ ແຕ່ບໍ່ຮູ້ວ່າເປັນຫຍັງ ມັນຄືບໍ່ຂຶ້ນມາຊື່ນີ້ເລີຍ. ມັນນຳອອກມາພີ້ ແລ້ວກໍຂຶ້ນມາພີ້ເນາະ ຈະອອກຂຶ້ນມາຊື່ນີ້ ຈະເປັນອອກເປັນສຸມໃຫຍ່ເລີຍ ເພາະວ່າຕົ້ນໂຕນີ້ມັນຈະແຕກອອກເປັນຢູ່ສາມສີ່ໜໍ່ພຸ້ນນະ ຕາມທີ່ເຮົາປູກຜ່ານມາເນາະ. ແລ້ວກໍໂຕນີ້ກໍຈະອີກສາມສີ່ໜໍ່ ທີ່ວ່າຈະເປັນສຸມໃຫຍ່ເລີຍ. ດຽວອີກປະມານ 2 ຫາ 3 ອາທິດເນາະ ຊິມາອັບເດດໃຫ້ເບິ່ງວ່າມັນຊິຂຶ້ນຈັ່ງໃດ ເພື່ອວ່າຫຼາຍຄົນຍັງຄິດວ່າແບບເອົາຕົ້ນອ່ອນໄປປູກເນາະ ຕົ້ນອ່ອນໄປປູກແລ້ວມັນຊິຕາຍຖິ້ມຊື່ໆເນາະ ມັນຊິເນົ່າເປື່ອຍຢູ່ດິນຖິ້ມຊື່ໆເນາະ. ແຕ່ວ່າມາປູກແລ້ວ ທົດລອງແລ້ວ ມັນໄດ້ຜົນກວ່າຕົ້ນແກ່ ຕົ້ນທີ່ແກ່ໆເລີຍ ໂຕນັ້ນຫັ້ນ ມັນໄດ້ຜົນ ບໍ່ແມ່ນວ່າຕົ້ນແກ່ມັນບໍ່ອອກດອກ ມັນອອກ ແຕ່ວ່າອອກຊ້າ. ຄືຂ້າພະເຈົ້າປູກມາຫັ້ນກໍປະມານອາທິດທີ 2 ຈຶ່ງເຫັນຍອດ ອາທິດທີ 2 ຫາອາທິດທີ 3 ຈຶ່ງເຫັນຍອດຕົວທີ່ປົ່ງຂຶ້ນມາ. ແຕ່ວ່າຕົວນີ້ນີ້ປູກໄດ້ ມື້ນີ້ເປັນມື້ທີ 9 ແຕ່ວ່າເຫັນຍອດນີ້ເຫັນແຕ່ອາທິດແລ້ວ ອາທິດແລ້ວຫາກບໍ່ໄດ້ຖ່າຍມາໃຫ້ເບິ່ງ. ມັນອອກຫາກບໍ່ຍາວ ວັນນີ້ອອກປະມານສອງຂໍ້ມືເນາະ ແຕ່ວ່າອອກບໍ່ຫຼາຍ ປະມານເຄິ່ງ. ແຕ່ມາເບິ່ງທິດນີ້ນີ້ ຖືວ່າອອກເກືອບເບິດທຸກຂຸມແລ້ວທີ່ວ່າປູກໄປເນາະ. ດຽວຊິພາໄປເບິ່ງສວນຫຍ້າທີ່ວ່າປູກປະມານ 3 ເດືອນແຫຼະ 2 ເດືອນເຄິ່ງ 3 ເດືອນນີ້ແຫຼະ ເພາະວ່າກໍບໍ່ຈື່ ເພາະວ່າຕອນນັ້ນກໍບໍ່ໄດ້ມາປູກເນາະ ສັ່ງແນວພັນມາແລ້ວ ຈ້າງຊາວບ້ານເຂົາເຈົ້າມາປູກໃຫ້ ແຕ່ບອກເຂົາເຈົ້າ ແຕ່ວ່າຜົນອອກມາກະບໍ່ໄດ້ຕາມທີ່ຄິດ. ດຽວຊິພາໄປເບິ່ງວ່າຍ້ອນຫຍັງຈຶ່ງບໍ່ໄດ້ອອກໄປຕາມທີ່ຄິດເນາະ. ສຳລັບຕົວນີ້ເປັນທີ່ວ່າເຮົາປູກກ່ອນເນາະ ເປັນຫຍ້ານະລົກຈັກກະພັດ ປະມານ 200 ທ່ອນບໍ່ ສັ່ງມາ ອອກເບິດທຸກຕົ້ນເລີຍ ອອກເບິດທຸກຂໍ້ ຄືວ່າແນວພັນດີຫຼາຍ ແລ້ວກໍຕົ້ນທີ່ໃຫຍ່ ໃຫຍ່ກວ່າໂປ້ມືອີກ ເປັນຕົ້ນທີ່ໃຫຍ່ ແລ້ວກໍຄັ້ງແລກປູກ ຄືວ່າແຕກກໍໄດ້ຫຼາຍ ຕົ້ນທີ່ມີໜ້ອຍທີ່ສຸດກະບໍ່ຫຼຸດສາມ ບໍ່ຫຼຸດສີ່ ຕົ້ນຫຼາຍທີ່ສຸດກະຄືທີ່ເຫັນເນາະ ມັນເປັນ 10 ປາຍກວ່າຕົ້ນວະນີ້ ແຕ່ສອງຂໍ້ຕາ ເວລາປູກແລ້ວມັນຈະເກີດຂຶ້ນມາເກືອບ 10 ເນາະ. ອັນນີ້ຄືເຮົາຕັດໄປປູກນີ້ປະມານ 20 ປາຍສຸມ ທີ່ວ່າເຮົາຕັດໄປເຮັດແນວພັນທົດລອງເນາະ ທີ່ເຮົາປູກ ເຮົາເບິ່ງຜ່ານມາຕອນກີ້ນີ້ ເບິ່ງມັນອ່ອນຫຼາຍ ຄືທີ່ເຫັນ. ເພາະຕອນນັ້ນໄປນີ້ ຕົ້ນທຳອິດນີ້ຍັງບໍ່ທັນແຕກຮາກເລີຍຊີ້ ອັນສອງສາມຂໍ້ທີ່ວ່າທຳອິດນີ້ບໍ່ໄດ້ອອກຮາກເລີຍ ເປັນແບບນີ້ ເປັນແບບຄືຕົ້ນນີ້ ຕັດເອົາມາກໍຊິໄດ້ປະມານສອງ ອັນນີ້ກໍຊິໄດ້ປະມານສາມ ຄືວ່າເກົ້າມື້ມາແລ້ວເດ້ ເກົ້າມື້ມາແລ້ວມັນອອກ ມັນເລີ່ມແກ່ຂຶ້ນມາແລ້ວ. ອັນນີ້ຄືຕົ້ນຫຍ້າທີ່ເຮົາຕັດໄປແລ້ວເນາະ ເກົ້າມື້ ມັນກໍປູກໄດ້ເກົ້າມື້. ອັນນີ້ຄືຕັດຕອນເຊົ້າ ຕອນແລງແລ້ວໄປປູກຢູ່ຫັ້ນ ແລງໜຶ່ງແລ້ວເລີຍ 100 ປາຍທ່ອນນີ້ແຫຼະ ແລງໜຶ່ງກໍ 2 ຊົ່ວໂມງ ປະມານ 4 ໂມງຈັ່ງມາເນາະ 5 6 ໂມງກໍແລ້ວລະ. ອັນນີ້ກໍຄືຕັດແລ້ວ ຕັດຈ້ຳດິນເນາະ. ທາງທີ່ດີກໍຂຸດດິນເນາະ ເອົາຈົກມາຂຸດດິນ ຖົມ ບໍ່ໃຫ້ມັນເຫັນ ບໍ່ໃຫ້ມັນເຫັນຕໍໄປຊີ້ ຖົມໄປຊີ້ ຖົມ. ຄັນເຮັດໄດ້ຕັດທຸກເທື່ອເນາະ ຖົມ ອັນນີ້ນີ້ບໍ່ທັນ ບໍ່ມີເວລາເນາະ. ມາແລ້ວກະປູກແລ້ວກະຄ້ຳ ບໍ່ທັນໄດ້ຖົມ ຖົມແຕ່ບາງຕົ້ນຊື່ໆ. ອັນນີ້ຄືຖົມ ຢ່າງໜຶ່ງເຮົາຈະຮັກສາໂຄນເຄົ້າຂອງມັນໄດ້ດີ. ເວລາເຮົາພົ່ນ ເຮົາເອົາດິນໂພນຂຶ້ນເນາະ ມັນຈະຖົມແບບ ມັນຈະມີຮາກ ເຫັນບໍ່ ເປັນຮາກອອກມາແບບຊີ້ ຮາກອອກມາແບບຊີ້. ໃນແບບນີ້ນີ້ມັນຈະຂຶ້ນຕໍ່ຂຶ້ນສູງຂຶ້ນສູງຂຶ້ນເນາະ. ຄັນກໍລະນີເຮົາບໍ່ໂພນ ເຮົາບໍ່ໂພນດິນຖົມ ຄັນເຮົາເອົາດິນມາຂູດດິນມາຖົມຂຶ້ນປະມານນີ້ ຂຶ້ນສູງກວ່າຮາກ ຂຶ້ນສູງກວ່າຮາກນີ້ມັນຈະແຕກ ຮາກມັນຈະຍັງຖືກດິນໄວ້. ອັນນີ້ມັນກໍຈະເປັນໂຄນ ໂຄນຂຶ້ນ ຄືອັນທີ່ເຮົາຖົມກໍຊິປະມານນີ້ ຖົມກໍແລ້ວແຕ່ວ່າຖົມ ກໍຍັງຕໍ່ສູ້. ນີ້ຄືຫຍ້າຫວານ ຫຍ້າຫວານ ສັ່ງນຳສອງເຈົ້າ ເຈົ້ານີ້ອອກດີ ເຈົ້ານີ້ສັ່ງມາແຕ່ເມືອງເຟືອງເນາະ ເຫັນຢູ່ເຟສບຸກ ຄືວ່າອອກຫຼາຍ ອອກຫຼາຍ. ຊ່ວງນີ້ສັ່ງບໍ່ໄດ້ສັ່ງຫຼາຍເນາະ. ອັນນີ້ຄືປູກພ້ອມກັນກັບຫຍ້ານາລົກນີ້ແຫຼະ ມື້ດຽວເລີຍນີ້. ອັນນີ້ແຖວນີ້ໄປນີ້ມື້ດຽວ ເຂົາສຸມໄມ້ ປູກມື້ດຽວ ມື້ດຽວແລ້ວເລີຍ ຈ້າງຄົນປູກ. ບອກເຂົາເຈົ້າວ່າໃຫ້ປູກໄລຍະຫ່າງເບື້ອງນີ້ນີ້ປະມານ 70 ເຊັນຫາແມັດໜຶ່ງ ເບື້ອງນີ້ປະມານແມັດໜຶ່ງ ແຕ່ເບື້ອງນີ້ໂອເຄຢູ່ ເບື້ອງນີ້ເນາະ. ແຕ່ຄວາມຫ່າງຂອງແຖວ ຄວາມຫ່າງຂອງຖັນນີ້ ຕົງນີ້ນີ້ ບາງອັນກໍຫ່າງ ຫ່າງນີ້ມັນບໍ່ອອກອີກເນາະ ຕາມເບິ່ງນີ້ເນາະ ຄືຈຸດນີ້ມັນຫ່າງຫຼາຍ ຄືຊິບໍ່ອອກ ຫ່າງເກືອບ 2 ແມັດ ແມັດ 50 80 ທີ່ມີຢູ່ນີ້ຕື່ມ ແຕ່ມັນບໍ່ອອກ. ເຂົາເຈົ້າເຮັດໃຫ້ຖີ່ຫຼາຍເນາະ ຖີ່ເກີນໄປ ບໍ່ຄວນເຮັດຖີ່ເນາະ. ເວລາທັງທີ່ເຮົາຍັງບໍ່ໄດ້ຕັດນີ້ນະ ໃບມັນຈູກັນເບິດເລີຍ. ຖ້າເຮົາຕັດນີ້ມັນຈະແຕກກໍອອກມາຫຼາຍກວ່ານີ້ຕື່ມ ຫຼາຍກວ່າເກືອບເປັນທົບເຄິ່ງພຸ້ນແຫຼະ. ອັນນີ້ເຮົາຍັງບໍ່ໄດ້ຕັດ ແບບນີ້. ອັນນີ້ມັນຈະອອກຫຼາຍເພາະຫຍັງ? ເພາະຂໍ້ມັນຖີ່ນີ້ນະ ທອດໜຶ່ງກະຢ່າງຕ່ຳກໍບໍ່ຫຼຸດສີ່ຂໍ້ຕາລະ ຄືຫຍ້ານະລົກເນາະ. ນີ້ກໍບໍ່ຢາກອອກດີ ອາດຈະເປັນນຳດິນບໍ່ງາມ ເປັນດິນຕົວນີ້ປົນປວກແລ້ວ ເອົາລົດໄຖມາສູບລົງ ແຕ່ວ່ານີ້ງາມດີ ດິນປົນປວກ. ກະອັນນີ້ ນີ້ປູກງວດດຽວກັນ ອັນນັ້ນບໍ່ຮູ້ວ່າເປັນຫຍັງເນາະ ໄມ້ມາແລ້ວມັນ ຝຸ່ນມັນໜ້ອຍ ມັນຂຶ້ນມາຫາຕົ້ນໄມ້ ຕົ້ນໄມ້ກໍສູງດີນະ ສູງກວ່າ 10 ກວ່າແມັດ ແຕ່ຕົ້ນຫຍ້າບໍ່ເຕ້ຍ. ດຽວເບິ່ງໄປນຳກັນເນາະ. ສຳລັບຜູ້ທີ່ສົນໃຈຢາກປູກຫຍ້າ ຄວນສຶກສາເບິ່ງ. ໂຕທີ່ມັນບໍ່ອອກນີ້ອາດຈະໃຊ້ຂະຫຍາຍແບບ ອາດຈະຂະຫຍາຍຕໍ່ກໍໄດ້. ດຽວຮອດຕອນຕັດ ຕັດແລ້ວຕໍໃດຊຸມໃດມັນໃຫຍ່ ຊິແບ່ງເອົາເນາະ ແບ່ງເອົາມາຝັງ ຝັງໃສ່ຈຸດທີ່ມັນຫ່າງ ຈຸດທີ່ມັນບໍ່ອອກ ມັນບໍ່ເກີດ ຕົວນັ້ນອາດຈະປ້ອນພັນບໍ່ດີບໍ່ ຫຼືວ່າເປັນນຳຈັ່ງໃດເນາະ ກໍບໍ່ເຂົ້າໃຈ ຫຼືວ່າເປັນນຳເຮົາບໍ່ຊຳມັນກ່ອນບໍ່ເນາະ. ເຂົາວ່າປົກກະຕິນີ້ຢາກໃຫ້ມັນໄດ້ຜົນດີ ແລ້ວກໍຕ້ອງເອົາທ່ອນພັນມາຊຳກ່ອນປະມານ 5 ຫາ 7 ມື້ ປະມານທິດໜຶ່ງເນາະ ໃຫ້ມັນແຕກໜໍ່ໜ້ອຍໜຶ່ງ ແລ້ວຈັ່ງເອົາມາຝັງ. ເພາະອັນນີ້ກໍສັ່ງມາແລ້ວກໍຝັງເລີຍ. ສັ່ງເຂົາເຈົ້າສົ່ງມາໃຫ້ ແລ້ວກະຈ້າງເຂົາເຈົ້າມາຝັງເລີຍ. ດີແລ້ວທີ່ວ່າອອກໄດ້ສ່ຳນີ້ເນາະ. ມີທີ່ແລ້ວພໍດີມາຕັດຫຍ້າ ຕັດຫຍ້າກໍຕັດແຕ່ບ່ອນທີ່ມັນຮົກ ບ່ອນທີ່ມັນບໍ່ຮົກ ມາທີ່ນີ້ຮົກສ່ຳໂຕທີ່ຕັດກ່ອນລະ ຕັດກ່ອນກໍຮົກແບບນັ້ນແຫຼະ. ທີ່ວ່າດິນມັນຊຸ່ມດີເນາະ ຝົນຕົກ. ອັນນີ້ຄືຟາກເບື້ອງນີ້ມານີ້ເນາະ ເບື້ອງນີ້ ເບື້ອງນີ້ໄປທາງນີ້ ໄປນີ້ມາ ມານີ້ ມານີ້. ອັນນີ້ປູກເທື່ອທີສອງ ຫຼຸດລື່ນກັນຢູ່ປະມານທິດກວ່ານີ້ແຫຼະ ປູກເນາະ. ອັນນີ້ປູກກ່ອນປະມານທິດໜຶ່ງ ອັນນີ້ປູກລຸນທິດໜຶ່ງ ແຕ່ວ່າອັນນີ້ຍິ່ງຕົ້ນຖີ່ກັນສຸດຍອດເລີຍ ເພາະວ່າຄົນປູກ ຄົນກ່ອນກັບຄົນໃໝ່ ມັນມີສອງທີມ. ທີມກ່ອນປູກນະຫັ້ນ ຍັງບອກເຂົາເຈົ້າຍັງພໍວ່າໂອເຄຢູ່ ປະມານ 60-70 ເຊັນ. ອັນນີ້ບາງຕົ້ນຫ່າງກັນ 30-40 ເຊັນ. ນີ້ ຕົວຢ່າງຂອງຕົ້ນນີ້ ແນວພັນສັ່ງມາບັກຫຼາຍ ພັນປາຍ ໄດ້ສ່ຳກັບທີ່ປູກກ່ອນ ສັ່ງມາ 500 ອັນນີ້ພັນປາຍນີ້ ພຸ້ນ ອັນນີ້ປູກຫຍັງຫ່າງໃກ້ກັນກະດໍ້ກະເດຍ ພຸ້ນ ບິດກັນບໍ່ໄດ້ປະມານ 40-50 ເຊັນ ບໍ່ຮູ້ຈັກຊິເຮັດຈັ່ງໃດ ຊິມາແປງຄືນກໍແປງບໍ່ໄດ້ ບໍ່ຮູ້ວ່າມັນເກີດຢູ່ໃສ ວ່າມັນແຕກໜໍ່ອອກມາ ອອກຈາວອອກໜໍ່ອອກມາແລ້ວ ກະບໍ່ກ້າຂຸດອອກເນາະ ຢ່າມັນຊະ ດຽວຂະຫຍາຍຕໍ່ໄປທາງຂ້າງນີ້ ຊິປູກເອງລະອັນນີ້ນະ ເຈົ້າເບິ່ງ ຫຼືວ່າຈ້າງຄົນກໍເຮົາກໍຕ້ອງໄດ້ມາເບິ່ງນຳເຂົາເນາະ ອັນນີ້ຄືເຮົາເຮັດວຽກຢູ່ໃນວຽງພຸ້ນ ແລ້ວກໍໃຫ້ເຂົາເຈົ້າປູກໃຫ້ ເຮົາບໍ່ຄວນທີ່ວ່າຈະເຮັດແບບນີ້ເນາະ ເຮົາຄວນທີ່ວ່າຈະມາເບິ່ງດ້ວຍຕົວເອງ ເພາະວ່າແມ່ນຢູ່ຕອນນີ້ມັນງາມເນາະ ອະນາຄົດໄປ ຕອນນີ້ຝຸ່ນມັນຍັງຫຼາຍ ໃຫ້ກໍປູກໃໝ່ ໃກ້ກັນມັນກໍງາມ ຕໍ່ໄປຕັດສາມສີ່ເທື່ອ ສີ່ຫ້າເທື່ອ ຝຸ່ນຢູ່ໃນດິນມັນກໍຊິນ້ອຍລົງ ມັນນ້ອຍ ການຈະເລີນເຕີບໂຕມັນຊ້າ ອີກບໍ່ພໍ ຕົ້ນມັນຢູ່ໃກ້ກັນອີກ ກໍຍິ່ງທີ່ວ່າຈະເຮັດໃຫ້ຫຍ້າເຮົາກຸ້ມບໍ່ໄດ້ຫຼາຍປີເນາະ ຕ້ອງໄດ້ເອົາຝຸ່ນເອົາຫຍັງມາໃສ່ຕະຫຼອດ ແຕ່ວ່າກໍເປັນບົດຮຽນໄວ້ ສຳລັບຜູ້ທີ່ວ່າຈະປູກຕໍ່ເນາະ ຢ່າງໜ້ອຍລວງແຖວຫ່າງກັນແມັດໜຶ່ງ ລວງຖັນຫ່າງກັນບໍ່ໃຫ້ຫຼຸດ 70 ເຊັນ ຄັນໄດ້ແມັດຄູນແມັດຍິ່ງດີເນາະ ສຳລັບຜູ້ທີ່ວ່າຈະປູກຕໍ່ໄປ ອັນນີ້ຄືເອົາປະສົບການທີ່ມາປູກລ້ວນໆເລີຍ ຄືນີ້ນະ ຫ່າງກັນ 20-30 ເຊັນ ຄືແບບນີ້ເນາະ ຄືແບບນີ້ ເພາະວ່າຖາມແມ່ເນາະ ເປັນຜູ້ມາຄຸມງານ ເພາະວ່າຊຸດທີສອງນີ້ມີເດັກນ້ອຍຫຼາຍມາປູກ ຜູ້ໃຫຍ່ບໍ່ມີເນາະ ມີແຕ່ເດັກນ້ອຍ ປູກກໍຢ່າງທີ່ເຫັນນີ້ແຫຼະ ພັນປາຍກວ່າທ່ອນເນາະ 1,200 ກວ່າທ່ອນ ປູກໄດ້ສ່ຳເກືອບຕົວເກົ່າ ອັນປູກ 700 ເນາະ 700 500 ເປັນຫຍ້າຫວານ 200 ເປັນຫຍ້ານະລົກ ກໍໄດ້ເນື້ອທີ່ສ່ຳກັນ ໄດ້ສ່ຳກັນ ພັນປາຍກັບ 700 1,200 ໄດ້ສ່ຳກັນເນາະ ອັນນີ້ກະຊິມາແບ່ງປັນຂໍ້ມູນຄວາມຮູ້ກັນເລັກໆນ້ອຍໆເນາະ ສຳລັບຜູ້ທີ່ມັກຮັກໃນການປູກຫຍ້າລ້ຽງສັດເນາະ ວ່າຜູ້ທີ່ປູກໄປແລ້ວເນາະ ມັນມີບັນຫາຫຍັງກະມາແຊນຳກັນ ມາບອກຕໍ່ກັນ ເພື່ອວ່າເຮັດໃຫ້ຄົນຕໍ່ໄປທີ່ເຂົາເຈົ້າເຮັດເນາະ ບໍ່ໃຫ້ມັນເກີດຊ້ຳແບບບັນຫາດຽວກັນທີ່ວ່າເຄີຍເກີດມາແລ້ວເນາະ ແຕ່ວ່າຜູ້ທີ່ມັນເກີດໄປແລ້ວເນາະ ກະຄືຂ້າພະເຈົ້ານີ້ມັນເກີດໄປແລ້ວ ກະໃຫ້ມັນເກີດໄປ ໃຫ້ມັນຜ່ານໄປ ເອົາໄວ້ເທື່ອໜ້າ ເທື່ອໜ້າຈັ່ງປັບປຸງ ປັບປຸງໃຫ້ມັນດີກວ່າເກົ່າ ບໍ່ແມ່ນປັບປຸງໃຫ້ມັນຂີ້ຮ້າຍກວ່າເກົ່າເນາະ ມື້ນີ້ກະຊິມາແບ່ງປັນກັນປະມານນີ້ເນາະ ຖ້າວ່າຜູ້ໃດອາດມີແນວຄິດດີໆກວ່ານີ້ ກະສາມາດຄອມເມັນໄວ້ຢູ່ຊ່ອງຄອມເມັນຂອງທາງເຟສບຸກເນາະ ຢູ່ທາງດ້ານລຸ່ມຂອງຄລິບນີ້ເລີຍ ແລ້ວກະປັບປຸງ ແລ້ວກະມາແຊຕໍ່ນຳກັນ ສຳລັບຄົນທີ່ມັກຮັກໃນການປູກຫຍ້າລ້ຽງສັດ ບໍ່ວ່າຈະເປັນງົວ ເປັນເປັດ ເປັນໄກ່ ຫຼືວ່າເປັນແບ້ ເປັນສັດນ້ຳ ເປັນປາ ເປັນຫຍັງກໍສາມາດຫາໃຫ້ກິນໄດ້ເນາະ ຫຍ້ານີ້ເນາະ ໂປຣຕີນສູງ ສູງກວ່າຫຍ້າເນເປຍເນາະ ສູງກວ່າຫຍ້າເນເປຍ ເພາະຫຍ້າຫວານນີ້ປະມານ ຕາມທີ່ສຶກສາມາເປັນຂໍ້ມູນຂອງໄທນະ ປະມານ 15 ຫາ 20 ແຫຼະ ມັນກໍຂຶ້ນຕາມຄວາມອຸດົມສົມບູນຂອງດິນຂອງແຕ່ລະສະຖານທີ່ປູກແດ່ ບ່ອນບໍ່ຄືກັນ. ຄັນດິນງາມ ປູກງາມ ຝຸ່ນພໍເນາະ ມັນກໍອາດຈະໄດ້ໂປຣຕີນທີ່ວ່າເຕັມເມັດເຕັມໜ່ວຍເນາະ ເຕັມ 20 ເຕັມ 17 18 ເນາະ. ບ່ອນບໍ່ດີກໍຊິປະມານ 13 14 15 ກໍຊິຢູ່ໃນຂັ້ນຕ່ຳ. ແຕ່ວ່າຫຍ້າເນເປຍນັ້ນກະໂປຣຕີນມັນກໍຊິຢູ່ປະມານ 10 ເປີເຊັນເນາະ 10 ເປີເຊັນ ກໍຖືວ່າສູງກວ່າຫຍ້າທຳມະຊາດ. ຫຍ້າທຳມະຊາດກໍບໍ່ເກີນ 2 ຫາ 3 ເປີເຊັນເນາະ ສຳລັບໂປຣຕີນເນາະ. ກະຊິມີປະມານນີ້ ຄລິບນີ້ເນາະ ກະຊິຂໍຈົບຄລິບພຽງເທົ່ານີ້ເນາະ. ສຳລັບຂໍ້ມູນທີ່ວ່າໃຫ້ໄປບໍ່ຖືກຕາມຄວາມເປັນຈິງ ຫຼືວ່າອາດຂາດຕົກບົກຜ່ອງ ກະຂໍໂທດຂໍອະໄພມາຍັງທ້າຍຄລິບນີ້ເນາະ. ຂອບໃຈຫຼາຍໆສຳລັບຜູ້ທີ່ເບິ່ງຕັ້ງແຕ່ຕົ້ນຈົນຈົບເນາະ. ຫວັງວ່າຄລິບນີ້ຈະເປັນບົດຮຽນໃຫ້ແກ່ຫຼາຍໆຄົນທີ່ວ່າກຳລັງສຶກສາ, ກຳລັງຫາຂໍ້ມູນ, ກຳລັງ ຫາແນວພັນເພື່ອຈະດຳເນີນການປູກ ແລ້ວກະຂະຫຍາຍໄປໃນອະນາຄົດເນາະ. ຂອບໃຈຫຼາຍໆ ສະບາຍດີ.